ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເປັນຈັ່ງໃດພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນໃຕ້ຄລິບວິດີໂອສາວເກັດແກ້ວໄດ້ເນາະທຸກຄົນ. ເຊິ່ງວ່າເລື່ອງລາວມື້ນີ້ເນາະທຸກຄົນ ສາວເກັດແກ້ວກໍມີຄລິບດີເອົາມານຳສະເໜີທຸກຄົນ ນັ້ນກໍຄືຄລິບຂອງຄຸນເກັ່ງກາດທີ່ໄດ້ກັບມາປະເທດລາວອີກເນາະທຸກຄົນ. ແລະກະມີຫຼາຍໆຄົນ FC ກໍຈື່ເພິ່ນໄດ້ ແລະກະມີ FC ຫຼາຍຄົນຈື່ເພິ່ນໄດ້ເນາະ. ເອົ້າ ເພິ່ນມາເຮັດຫຍັງອີກ? ຊິມີ EP 2 ຕໍ່ ຫຼັງຈາກເອົາຫ້າຄົນຂຶ້ນໄປແລ້ວເນາະທຸກຄົນ ແລ້ວກໍຍັງສອງຄົນເນາະທຸກຄົນເນາະ. ແລ້ວກໍຫຼາຍ ແລ້ວກໍເພິ່ນມາເຮັດຫຍັງເນາະທຸກຄົນ. ແລ້ວພີ່ໆ FC ກໍຫຼາຍຄົນພາກັນສົງໄສ ແລະກໍແລງວັນທີ 15 ເດືອນ 6 ປີ 2026 ເນາະທຸກຄົນ ເພິ່ນກໍໄດ້ໃຫ້ສຳພາດເນາະທຸກຄົນເນາະ ອອກມາຊີ້ແຈງວ່າການມາລາວໃນຄັ້ງນີ້ເພິ່ນມາເພື່ອອີ່ຫຍັງ. ເພາະວ່າບາງຄົນກໍໄປຂຽນຂ່າວແບບຕະຫຼົກເປີດເປີນໄປເລີຍ ທັງທີ່ວ່າອາຈານເພິ່ນຍັງບໍ່ໄດ້ເວົ້າຫຍັງຈັ່ງຊີ້. ຊຶ່ງການມາລາວເທື່ອນີ້ຄືແບບເພິ່ນມາສຳຫຼວດກວດກາໜ້າງານຈິງເນາະທຸກຄົນ ເພາະວ່າເພິ່ນແບບ ເພິ່ນບໍ່ຢາກໄປແບບຖິ້ມໄວ້ຂ້າງຫຼັງຈັ່ງຊີ້ນະທຸກຄົນ. ເພິ່ນກໍພະຍາຍາມເບິ່ງການຊ່ວຍໄດ້ ຫຼືວ່າຊິຊ່ວຍຈັ່ງຊີ້ຫັ້ນນະທຸກຄົນເນາະ ແລ້ວກໍຊິບອກທີມງານມາຈັ່ງຊີ້ນະທຸກຄົນ. ແລ້ວເພິ່ນຊິຊ່ວຍໄດ້ບໍ່? ອັນນີ້ພາກັນໄປຮັບຟັງຮັບຊົມຄລິບກັນເນາະທຸກຄົນ ຈາກທີ່ອາຈານເພິ່ນເວົ້າ. ສາວເກັດແກ້ວກໍບໍ່ຢາກໃຫ້ຂໍ້ມູນຕົກຫຼົ່ນເນາະທຸກຄົນ. ຄລິບກໍຍາວປະມານຢູ່ 7 ຫຼື 8 ນາທີ ແລ້ວກໍມາຟັງຕັ້ງແຕ່ຕົ້ນຈົນຈົບນຳກັນເລີຍເນາະທຸກຄົນ. ສະບາຍດີເນາະອາຈານ. ສະບາຍດີເຈົ້າ. ພໍດີມື້ນີ້ກະມີຄຳຖາມເນາະອາຈານເນາະ ມີຄຳຖາມ ເຊື່ອວ່າຫຼາຍຄົນກະຢາກຮູ້ຄຳຕອບຄືກັນ. ຫຼັກໆເລີຍກະຄືເນາະ ໜຶ່ງ ອາຈານມາແບບບໍ່ໄດ້ນັດໝາຍ. ສອງ ປາຍທາງຂອງເຮົາກະຄືມາລ່ອງແຈ້ງ. ສະແດງວ່າເຮົາມາຫຍັງ ມາລ່ອງແຈ້ງນີ້. ແລ້ວບັດນີ້ການທີ່ມານີ້ຄິດວ່າມາງຽບແລ້ວ ແຕ່ຫຼາຍຄົນກະອາດຈະຢາກຮູ້ຄຳຕອບວ່າ ອາຈານຕ້ອງມີອີ່ຫຍັງແນ່ໆ FC ແນ່ ພາບຫຼຸດແນ່. ນັ້ນແຫຼະເນາະ ຕ້ອງໄດ້ຢູ່ໜ້າດ້ານ. ນັ້ນແຫຼະ ກໍເລີຍວ່າ ປິດຕາແລ້ວ ຢາກຮູ້ເຫດຜົນເນາະ ຫຼາຍຄົນກໍຢາກຮູ້ ຊ່ວຍອາຈານແນະນຳຕອບເບິ່ງດູວ່າມັນເປັນແນວໃດອາຈານ ສຳລັບໃນການມາຄັ້ງນີ້. ເອົາເນາະ ກະສະບາຍດີທຸກຄົນ. ກະຢ່າງທີ່ຮູ້ໆກັນວ່າໃນກະແສຄວາມນິຍົມໃນຕອນນີ້ ຫຼາຍຄົນກະຕິດຕາມພາລະກິດ ເພາະວ່າກະດ້ວຍຄວາມເປັນຫ່ວງທັງສອງຄົນທີ່ຕິດຢູ່ໃນຖ້ຳ ວ່າພວກເຮົາເນີ້ຍຈະສາມາດສານຕໍ່ ສືບຕໍ່ພາລະກິດໄດ້ສ່ຳໃດ ແມ່ນບໍ່? ກະເລີຍກັບໄປບ້ານນີ້ກະຍັງເປັນຫ່ວງຢູ່ ແລ້ວກະຄຸຍກັບທີມຢູ່ຕະຫຼອດ ຢາກຫາວິທີຊ່ອຍເຫຼືອໃຫ້ໄດ້ໄວທີ່ສຸດນະ ກະເລີຍເລືອກທີ່ຈະມາແບບງຽບໆ ເດີນທາງມາເນີ້ຍ ມາເບິ່ງພື້ນທີ່ວ່ານັ້ນຕໍ່ໄປ ມາປະເມີນເບິ່ງສະຖານະການ ວ່າສະຖານະການເໝາະແລ້ວຍັງທີ່ຈະເປີດພາລະກິດຕໍ່. ຖ້າເກີດວ່າເໝາະ ກໍຈະໄດ້ສານຕໍ່ໃນເລື່ອງຂອງເອີ້ນທີມເຂົ້າມານະຮະ. ແຕ່ວ່າພໍມາເບິ່ງແລ້ວນີ້ກໍຕ້ອງບອກວ່າ ຂໍ້ຈຳກັດໃນການເຮັດວຽກເຮັດພາລະກິດນີ້ ມັນຍັງຢູ່ໃນຂອບເຂດຂອງອັນຄວາມອັນຕະລາຍຢູ່ ທັງມໍລະສຸມ ທັງນ້ຳທີ່ມາເຕີມຫຼາຍກວ່າເກົ່າພ້ອມ ຫຼາຍກວ່າເກົ່າ. ແລ້ວມານີ້ກໍມາຕົງຈັງຫວະບຸນບັ້ງໄຟນະ ມາຕົງຈັງຫວະບຸນບັ້ງໄຟ ກໍເລີຍໄດ້ໄປພົບທ່ານເຈົ້າເມືອງນຳຢູ່ໃນງານບຸນບັ້ງໄຟ ກໍປຶກສາກັນນະວ່າເຮົາຊິເຮັດຈັ່ງໃດນະ ພໍຈະມີແນວທາງເປີດພາລະກິດໄດ້ບໍ່? ແຕ່ມະຕິສ່ວນລວມພິຈາລະນາແລ້ວວ່ານີ້ ມັນຍັງສ່ຽງ ສ່ຽງຫຼາຍເລີຍລະນະຄັບ ແລ້ວກະໄທມລາຍນີ້ຍັງບໍ່ທັນຄວນເປີດພາລະກິດ ກະຍັງບໍ່ສາມາດເຮັດຫຍັງໄດ້ນະ. ຈັງຫວະພໍດີນ້ອງບຸນເອນະຄັບ ທີມຕຸນທີ່ເຮັດວຽກຢູ່ນຳກັນນີ້ ເພິ່ນກະຊອກຫາພີ່ຊາຍບໍ່ທັນໄດ້ພໍ້ນະ ຢູ່ຮ່ວມງານກັບພວກເຮົາມາແຕ່ຕົ້ນເນາະ. ແມ່ນລະ ແລ້ວເພິ່ນກະສົ່ງຂ່າວວ່າຜູກແຂນ ເອີ້ນຂວັນເພິ່ນ ກະເລີຍໄດ້ມາຢ້ຽມຢາມນ້ອງເຂົານຳ ຖືໂອກາດມາຢ້ຽມເຂົານຳ. ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ກະເຫດຜົນທີ່ມາງຽບ ກະບໍ່ແມ່ນວ່າຕາມທີ່ຫຼາຍໆເພຈ ຫຼາຍໆຂ່າວໄປໂຈມຕີພາກລັດທາງການ ຫຼືແຜນພາລະກິດລັບອີ່ຫຍັງ ບໍ່ແມ່ນນະຄັບ. ແຄ່ເຮົາບໍ່ຢາກໃຫ້ເປັນຂ່າວ ເພາະວ່າທຸກຄົນເນີ້ຍມີຄວາມຄາດຫວັງ. ແມ່ນໆ ທຸກຄົນມີຄວາມຄາດຫວັງ ຄາດຫວັງວ່າພວກເຮົາຈະຕ້ອງເຮັດພາລະກິດໃຫ້ຈົບ ແຕ່ ເຮົາແຄ່ມອງເລື່ອງຂອງຂີດຈຳກັດ ບາງຢ່າງ ຄວາມເປັນຫົວໜ້າທີມນີ້ກໍແບກຮັບຄວາມຫວັງ ແບກຮັບຄວາມກົດດັນ ແບກຮັບອີ່ຫຍັງຫຼາຍຕໍ່ຫຼາຍຢ່າງ. ເຮົາກໍເລີຍວ່າຢາກເຮັດອີ່ຫຍັງທີ່ມັນແບບໃຫ້ມັນສຳເລັດຜົນ ແລ້ວກໍເຮັດແບບງຽບໆນະ ຖ້າໄດ້ເຮັດນະ ໝາຍເຖິງຖ້າໄດ້ເຮັດ ມັນກໍໜ້າຈະເປັນພາບລັກທີ່ດີກວ່ານະຄັບ. ໂດຍທັງນີ້ທັງນັ້ນເນຍ ເຮົາກໍຍຶດຫຼັກຄວາມປອດໄພເປັນຫຼັກ ປະມານນີ້. ສ່ວນຫຼາຍກະເປັນຫ່ວງເລື່ອງສື່ໂຊຊຽວເນາະ ບາງເທື່ອເພິ່ນເອົາໄປຕີແຜ່ວົງກວ້າງ ໃນວົງກວ້າງນັ້ນມັນອາດຈະມີ 70-80% ໃນທາງທີ່ບໍ່ດີກໍມີຫັ້ນນະ ເຮົາເປັນຫ່ວງເລື່ອງນັ້ນ ກໍເລີຍຢາກໃຫ້ທຸກຄົນໄດ້ຍິນຈາກປາກອາຈານ ຫຼືວ່າເສບຂ່າວທີ່ແທ້ຈິງ ທີ່ມາທີ່ແທ້ຈິງເນາະ ເພາະບາງສິ່ງບາງຢ່າງກະບໍ່ໄດ້ເປັນໄປຕາມໃນສິ່ງທີ່ເຫັນນັ້ນກໍມີເນາະ ເພາະວ່າທຸກມື້ນີ້ມັນ AI ມັນໄປໄກລະ ຢາກໃຫ້ທຸກຄົນ ໃຊ້ AI ເຈນໄປ ແມ່ນລະ ແລ້ວກະໃສ່ຄວາມຄິດເຈົ້າຂອງໄປປະກອບ ແມ່ນ ແລ້ວກະວິເຄາະຂ່າວໄປທົ່ວ. ຢາກໃຫ້ທຸກຄົນເສບຂ່າວຢ່າງມີສະຕິເນາະ ແຕ່ວ່າທັງນີ້ທັງນັ້ນກະ ອິນເຕີກະໄດ້ຫາກັນມາຮູ້ອາຈານມາຕອນ 7 ໂມງຕອນແລງເນາະ ກໍເລີຍຕ້ອນຮັບອາຈານ ແລ້ວກໍໄດ້ນັດກັນມາ ມານີ້ກໍຄືມາມັດແຂນ ມີມາມັດແຂນແດ່ ມາຕົງກັບບຸນບັ້ງໄຟແດ່ເນາະ ກໍເລີຍຕາມອາຈານມານຳ ແລະ ຕາມພາອາຈານມາ ກະມາຖາມວ່າມາປະເມີນໜ້າງານບໍ່ ກະມີຢູ່ສ່ວນໜຶ່ງເນາະ ແຕ່ກະຍັງບໍ່ໄດ້ລົງມືປະຕິບັດຕາມບາງຂ່າວທີ່ເຂົາລົງສື່ໄປເນາະ ກະຊິປະມານນັ້ນເນາະ ຕາມທີ່ອາຈານເວົ້າມາເລີຍເນາະ. ຄັບ ແລ້ວກະຢ່າວ່າຍິງເດີ FC ທັງຫຼາຍຄັບ ພະຍາຍາມທີ່ແບບວ່າມາພາລະກິດນີ້ກໍຄືຢາກງຽບໆໜ້ອຍໜຶ່ງນະຄັບ ແຕ່ວ່າກະພາບມັນກໍຫຼຸດອອກໄປວ່າມາຢູ່ຫັ້ນຢູ່ນີ້ແດ່ນະຄັບ ແຕ່ກະບໍ່ເປັນຫຍັງນະຄັບ ແຄ່ບໍ່ທັນໄດ້ກ້າທີ່ຈະສ້າງຄວາມຫວັງອັນເຕັມປ່ຽມໃຫ້ກັບທຸກຄົນ ແຕ່ເໜືອສິ່ງອື່ນໃດພວກເຮົາເນຍ ຄວາມຄາດຫວັງ ແລ້ວກະຄວາມສຳເລັດໃນພາລະກິດງານເນຍ ພວກເຮົາກໍຍັງມຸ່ງເປົ້າຢູ່ ຕັ້ງເປົ້າໝາຍຢູ່ທີ່ຈະເຮັດນະຄັບ ແຕ່ທັງນີ້ທັງນັ້ນຄືມະຕິຈາກສ່ວນລວມພິຈາລະນາແລ້ວວ່າມັນບໍ່ປອດໄພ ແລ້ວກະບໍ່ເໝາະຄວນທີ່ຈະເຮັດໃນຊ່ວງມໍລະສຸມນີ້ ຕາມທີ່ໄດ້ບອກຕັ້ງແຕ່ຕົ້ນນັ້ນລະນະຄັບ. ເພາະວ່າອາກາດກໍບໍ່ເປັນໃຈຫຼາຍຢ່າງເນາະ ພວກເຮົາບໍ່ສາມາດຫ້າມທຳມະຊາດໄດ້ເນາະ ຄືຈັ່ງຊີ້ກໍຝົນຍັງຕົກຢູ່ນີ້ ຫາກະເຊົາ. ແມ່ນ ນັ້ນແຫຼະ ໂດຍສ່ວນລວມ ນັ່ງລົດມານີ້ 7 ຊົ່ວໂມງນະ ບໍ່ຂໍຍົນເພິ່ນເດ້ ນັ່ງລົດມາດ້ວຍຄວາມລຳບາກນະ ລຳບາກຢູ່ ແຕ່ກະຕັ້ງໃຈເພື່ອຢາກເຫັນໜ້າງານອີ່ຫຼີວ່າ ໜ້າງານມັນພ້ອມໃຊ້ບໍ່ ພ້ອມທີ່ຈະລົງມືບໍ່ ແລ້ວກະເໜືອສິ່ງອື່ນໃດກະມາລົມເລື່ອງພະນຳ ມາເວົ້າເລື່ອງພະນຳ ຕຽມການທີ່ຈະເອົາພະມາຖວາຍ ເຮັດທຸກຢ່າງໃຫ້ມັນຖືກຕ້ອງ. ໂດຍ ກະຊິປະມານນັ້ນແຫຼະອາຈານ ເຊື່ອວ່າຫຼາຍຄົນໄດ້ຍິນອາຈານວ່າແລ້ວກະຄືຊິເຂົ້າໃຈເນາະອາຈານ. ກະ ແມ່ນ ກະຢ່າຜິດຫວັງ ເພາະວ່າຄົນທີ່ຜິດຫວັງອີ່ຫຼີແລ້ວ ຄືພວກເຮົາທີ່ໃນການເຮັດພາລະກິດຢາກຈະໃຫ້ມັນສັກເຊັສເນາະ ໃຫ້ມັນຮຽບຮ້ອຍທີ່ສຸດ ແລ້ວກະສຳເລັດຜົນທີ່ສຸດ ແຕ່ມັນກະໄປຕໍ່ບໍ່ໄດ້ເລື່ອງຂອງສະພາບການນັ້ນລະ. ແມ່ນ ພວກເຮົາກະມີຄວາມໃນໃຈຫຼາຍຄືກັນນະຄັບ ເປັນຫ່ວງ. ເມື່ອຄືນກໍໄດ້ໄປຄຸຍກັບພໍ່ກັບແມ່ຂອງ ແມ່ນໆ ຄອບຄົວຂອງອີກຜູ້ໜຶ່ງນຳ ກໍໄດ້ບອກເລື່ອງເຫດແລະຜົນ ບໍ່ໄດ້ປະ ບໍ່ໄດ້ຖິ້ມ ແມ່ນວ່າມີຈັງຫວະເວລາເຮົາກໍຟ້າວມາສ່ອງເບິ່ງ ຄັນແມ່ນວ່າອີກຈັກ 5 ມື້ 7 ມື້ ຄັນແມ່ນຝົນມັນນິ່ງອີກ ເປັນໄດ້ເຮັດໄດ້ ເຮົາກໍຊິເຂົ້າມາສ່ອງເບິ່ງອີກ ຈົນກວ່າຈະສາມາດດຳເນີນການໄດ້ໂດຍຄວາມຍິນຍອມຈາກພື້ນທີ່ນຳນະຄັບ. ກໍຕ້ອງເບິ່ງຈາກໝ່ອງຫັ້ນ ເພາະວ່າເພິ່ນກໍຕ້ອງພິຈາລະນາຕາມຄວາມປອດໄພ ຄວາມເໝາະສົມ ແມ່ນໆ ຂອງພາລະກິດເນາະ. ແມ່ນ ກະຊິປະມານນັ້ນແຫຼະອາຈານ. ໂດຍ ກະຂອບໃຈອາຈານເນາະ. ເດີ ສະບາຍດີ ສະບາຍດີ. ໄປ ໄປ. ໂອ້ ໝອກຂຶ້ນບັກຫຼາຍເລີຍ. ໂອເຄ ອໍ ໝອກເພິ່ນງາມແທ້. ເປັນຈັ່ງໃດແດ່ພີ່ໆ ຫຼັງຈາກທີ່ໄດ້ຟັງຄລິບວິດີໂອຕັ້ງແຕ່ຕົ້ນຈົນຈົບ ກະໄດ້ຮູ້ເຫດຜົນຊັດເຈນໃນການມາຂອງອາຈານເທື່ອນີ້ເນາະທຸກຄົນ. ກະຖ້າຜູ້ໃດທີ່ຕິດຕາມຂ່າວນີ້ເນາະທຸກຄົນ ສາວເກດແກ້ວກໍຢາກໃຫ້ຕິດຕາມເພຈຫຼັກໆ ກໍຄືເພຈຂອງອາຈານເກັ່ງກາດເນາະທຸກຄົນ, ເພຈຂອງທີມງານ ທຸກໆຄົນທີ່ປະຕິບັດໜ້າງານ ຢູ່ໜ້າງານແທ້ໆເນາະທຸກຄົນເນາະ. ເພາະວ່າຂ່າວນີ້ທົ່ວໄປນີ້ ມັນບໍ່ມີທາງຮູ້ດີກັບຜູ້ທີ່ຢູ່ໜ້າງານແທ້ໆເນາະທຸກຄົນເນາະ. ບາງຂ່າວກໍເອົາໄປຕີຂ່າວ ໂອ້ ແບບໄປໄກແຮງຫັ້ນນະທຸກຄົນ. ອັນນີ້ເຮົາກໍເຫັນກັນມາຫຼາຍເນາະທຸກຄົນ. ສາວເກດແກ້ວກໍຢາກໃຫ້ພີ່ໆຕິດຕາມຢູ່ຜູ້ທີ່ຢູ່ປະຕິບັດໜ້າງານແທ້ໆ ຈາກການທີ່ເພິ່ນໄດ້ບອກປັນໄປ ເພິ່ນໄດ້ມາເທື່ອນີ້ເພື່ອມາເບິ່ງໜ້າງານ. ຄວາມຈິງເພິ່ນກໍຢາກມາມິດໆ ແຕ່ກໍມິດບໍ່ໄດ້. ຈົນວ່າຜູ້ໃດກໍແບບຈື່ຊີ້ນະທຸກຄົນ ໃສ່ຜ້າອັນໜ້າອີ່ຫຍັງທຸກຄົນ ເພິ່ນກໍຈື່ໝົດປະເທດລາວ ບໍ່ມີໃຜບໍ່ຮູ້ອາຈານເກັ່ງກາດນະ ໃນຕອນນີ້ ເພິ່ນກໍເປັນຮີໂຣຂອງຄົນລາວ ຫຼືວ່າປະເທດລາວໄປແລ້ວຈັ່ງຊີ້ນະ. ແລ້ວສາວເກດແກ້ວກະຊິມາອ່ານຄອມເມັນໃຫ້ຟັງເນາະທຸກຄົນເນາະ. ຄອມເມັນນີ້ບອກວ່າ ຂອບອາໄຈທີມງານທີ່ເປັນຫ່ວງຜູ້ຕິດຖ້ຳ ທັງ ແລະ ທັງນີ້ທັງນັ້ນກໍຄວາມປອດໄພຂອງທຸກຄົນກໍຄືກັນ ແລະກະເບິ່ງຈັງຫວະ ເບິ່ງໂອກາດທີ່ເໝາະສົມຈຶ່ງຄ່ອຍມາຊ່ວຍເຫຼືອໃໝ່. ກະແມ່ນເນາະທຸກຄົນ ກະຄືແມ່ນນີ້ບອກເລີຍເນາະທຸກຄົນເນາະ. ກະຢາກໃຫ້ເປັນແນວນັ້ນເນາະ ຖ້າຫາກແບບປະຕິບັດງານໃນຊ່ວງທີ່ສ່ຽງ ທີມກູ້ໄພກະຊິສ່ຽງອັນຕະລາຍ ສ່ຽງແບບ ຄືຊ່ວງທີ່ຜ່ານມາເພິ່ນກະສ່ຽງຫຼາຍແລ້ວທຸກຄົນ ເນື່ອງຈາກສະພາບອາກາດເນາະທຸກຄົນ ຝົນຟ້າກະຄືແບບແປກ ກະຄືຢູ່ນັ້ນທຸກຄົນ ຈັງຫວັດອັນນັ້ນທຸກຄົນ ຢູ່ໜອງແຈ້ງທຸກຄົນ ຝົນຕົກແທ້ຕົກວ່າເນາະທຸກຄົນ ຕັ້ງແຕ່ດົນນະທຸກຄົນ ບໍ່ຮູ້ວ່າເພາະດ້ວຍເຫດຜົນອີ່ຫຍັງ ຝົນປັດຕົກແຕ່ຢູ່ໜອງແຈ້ງ ຢູ່ບ້ານສາວເກດແກ້ວນີ້ບໍ່ຄ່ອຍຕົກປານໃດເດ້ທຸກຄົນເນາະ ເນາະທຸກຄົນ ຄືແບບມັນແປກຫັ້ນນະທຸກຄົນ. ໃນຂະນະທີ່ອາຈານເພິ່ນຖ່າຍຄລິບວິດີໂອນະ ຂະນະທີ່ສາວເກດແກ້ວເອົານຳຄລິບວິດີໂອນີ້ ຝົນກໍຍັງຕົກຢູ່ເນາະທຸກຄົນ ແລ້ວເພິ່ນກໍວ່ານ້ຳນະຂຶ້ນກວ່າເກົ່າ ຖືວ່າອັນຕະລາຍແຮງເນາະທຸກຄົນ. ຈັ່ງໃດກໍສາວເກດແກ້ວກໍ ແລ້ວກະຂໍສະແດງຄວາມຂອບຄຸນອາຈານ ແລະ ທີມງານທຸກຄົນທີ່ວ່າເປັນຫ່ວງອີກສອງຄົນທີ່ຍັງຕິດຢູ່ໃນຖ້ຳ ກະບໍ່ຮູ້ວ່າເພິ່ນເປັນແນວໃດເນາະທຸກຄົນ ຕອນນີ້ເນາະ. ກະເປັນຫ່ວງຄືກັນເນາະ ຄອບຄົວ ເປັນຫ່ວງຜູ້ທີ່ຢູ່ທາງໃນຈັ່ງຊີ້ນະທຸກຄົນ ບໍ່ຮູ້ຊິເພິ່ນເປັນຊິຢູ່ແນວໃດຈັ່ງຊີ້ນະທຸກຄົນ. ແລະ ອາຈານເພິ່ນກະໄດ້ໄປຫາອ້າຍມືດເນາະທຸກຄົນ ຄຸນມືດເນາະ ຜູ້ທີ່ອາຈານເພິ່ນແບບຂຽນຢັນໃສ່ຫຼັງຫັ້ນນະທຸກຄົນ ແລ້ວເພິ່ນກະ ອ້າຍມືດເພິ່ນກະໄດ້ໄປສັກໄວ້ເລີຍຈັ່ງຊີ້ນະ ຄືຊິແບບຊີວິດນີ້ບໍ່ລືມເລີຍຫັ້ນນະທຸກຄົນເນາະ ເພາະວ່າເພິ່ນປຽບເໝືອນຜູ້ທີ່ມອບຊີວິດໃຫ້ເລີຍ ມອບຊີວິດໃໝ່ເລີຍ ສ່ຳເກີດໃໝ່ເລີຍຫັ້ນນະທຸກຄົນ. ເຮີ້ຍ ສຸດຍອດອີ່ຫຼີທຸກຄົນ. ເອົາລະທຸກຄົນ ຄລິບວິດີໂອນີ້ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະທຸກຄົນ ແລ້ວກໍຝາກພີ່ໆ FC ທຸກຄົນ ກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ກັບຊ່ອງສາວເກດແກ້ວດ້ວຍ ແລ້ວກໍເຮົາມາຖ້າຕິດຕາມຜົນງານຂອງອາຈານເກັ່ງກາດໃໝ່ທຸກຄົນ ວ່າຈະເປັນຈັ່ງໃດເລື່ອງລາວຕໍ່ໄປເນາະທຸກຄົນເນາະ. ສຳລັບນີ້ກໍສາວເກດແກ້ວກໍຢາກແບບໃນການສ່ຽງແດ່ທຸກຄົນເນາະ ກໍເລີຍແບບຫຍຸ້ງຍາກ ແຕ່ກໍຂອບຄຸນອີກຄັ້ງເນາະ ທີ່ວ່າຍັງເປັນຫ່ວງອີກສອງຄົນເນາະທຸກຄົນເນາະ. ຂອບໃຈຫຼາຍໆ.